ສະບາຍດີບັນດາທ່ານ, ຂໍນຳພາບັນດາທ່ານເຂົ້າສູ່ການແນະນຳການປ້ອນຂໍ້ມູນສະມາຊິກພັກ ຈາກປະຫວັດຖານະເຂົ້າໂປຣແກຣມຄຸ້ມຄອງສະມາຊິກພັກ. ພາຍຫຼັງບັນດາທ່ານຈາກກະຊວງການເຂົ້າສາຍໃຍການຈັດຕັ້ງຖານພັກຂອງຕົນຕາມງ່າ ຊິເປັນງ່າຮາກຖານຂຶ້ນກັບ ຫຼື ຄະນະພັກຮາກຖານ ແມ່ນໄປຕາມກິ່ງງ່າຂອງຕົນເອງເນາະ. ພາຍຫຼັງພວກເຮົາເຂົ້າມາແລ້ວ ພາຍໃນໜ່ວຍພັກຈະເຫັນຄຳວ່າເພີ່ມສະມາຊິກໃໝ່ ໃຫ້ບັນດາທ່ານກົດເມົາສ໌ເຂົ້າໄປ. ພາຍຫຼັງພວກເຮົາກົດເຂົ້າມາແລ້ວ ຈະເຫັນໜ້າຕາປະຫວັດຂອງໂປຣແກຣມຂອງພວກເຮົາ ແມ່ນຕົງກັບປະຫວັດຫ້າໜ້າຂອງສະມາຊິກພັກພວກເຮົາຂຽນເນາະ. ສະນັ້ນເຮົາມາເບິ່ງວິທີການປ້ອນຂໍ້ມູນ ກ່ຽວກັບຂໍ້ປະຫວັດຂໍ້ທີ 1 ກໍຄືປະຫວັດສ່ວນຕົວ ໃຫ້ໃສ່ປ້ອນ ບໍ່ໃຫ້ໃສ່ຊື່ທ້າວຫຼືນາງ ຈື່ເດີ ບໍ່ໃຫ້ໃສ່ຊື່ທ້າວຫຼືນາງ ໃສ່ຊື່ອາຈານນິວັນທອງເນາະ ວໍລະສານ ກົດແຄບໄປ ຕິກເອົາປະເພດຊາຍ ຖ້າແມ່ຍິງກໍໃຫ້ຕິກແມ່ຍິງເນາະ ຖ້າຜູ້ຊາຍກໍຕິກຜູ້ຊາຍ. 980 ແຂວງນີ້ແມ່ນໃຫ້ໃສ່ຊື່ເລີຍເນາະ ບໍ່ໃຫ້ຂຽນຄຳວ່າແຂວງອີກເນາະ. ເມືອງກໍເຊັ່ນດຽວກັນ ຂຽນເມືອງເລີຍເນາະ. ທີ່ຢູ່ປັດຈຸບັນແຂວງກໍເຊັ່ນດຽວກັນເນາະ. ເມືອງກໍໄຊທານີ. ບ້ານຢູ່ກໍໃສ່ບ້ານເລີຍ. ແລ້ວເລກທີ່ກໍໃສ່ໄປເນາະ ໜ່ວຍເທົ່າໃດກໍໃສ່ຕາມອັນນ່າ ສະມາຊິກພັກເພິ່ນສະໜອງຂໍ້ມູນຈັ່ງໃດກໍໃຫ້ປ້ອນຕາມນັ້ນ. ສ່ວນວ່າເບີໂທຫ້ອງການນີ້ໃສ່ກໍໄດ້ ບໍ່ໃສ່ກໍບໍ່ເປັນຫຍັງເນາະ ຂ້າມໄປເລີຍກໍໄດ້ ອາຈານຊິຂ້າມໄປເນາະ. ຖ້າຜູ້ໃດມີກໍໃຫ້ໃສ່ເນາະ ຊິມາໃສ່ມືຖື. ມາຮອດໂຕສະເລັກສີແດງ ເຮົາບອກວ່າ ໂຕທີ່ເພິ່ນສະເລັກສີແດງແມ່ນຂໍ້ບັງຄັບເນາະ ຫຼືວ່າປຸ່ມບັງຄັບ ວ່າຕ້ອງມີຂໍ້ມູນໃຫ້ຄົບ. ຖ້າບໍ່ຄົບເຫຼົ່ານີ້ ໂປຣແກຣມຈະບໍ່ອະນຸຍາດໃຫ້ໄປເນາະ. ເຮົາຕິກເອົາເຜົ່າລາວ ຫຼືເຮົາຊິເລືອກເອົາເນາະ ຕິກເລືອກເອົາກໍໄດ້ ເລື່ອນເອົາເນາະ. ລາວ ໃສ່ລາວ ລາວຢູ່ນີ້ເນາະ ຫຼືອີກວິທີໜຶ່ງກໍຄືພິມເອົາເລີຍ ລາວ ຕິກໃສ່ນີ້ ລາວເນາະ ໄດ້ຄືກັນ. ສັນຊາດລາວ ພຸດ ສາສະໜາກໍພຸດເນາະ. ຕົ້ນກຳເນີດນີ້ຫຼາຍຄົນນີ້ຕັ້ງບັນຫາແລກປ່ຽນກັນວ່າ ອາຈານມີນິຕິກຳອ້າງອີງບໍ່ກ່ຽວກັບຕົ້ນກຳເນີດ? ຕົ້ນກຳເນີດນີ້ສ່ວນຫຼາຍເຮົາເຄີຍຂຽນຜ່ານມາ ສ່ວນຫຼາຍໃສ່ຊົນຊັ້ນກຳມະກອນເນາະ ໝາຍຄວາມວ່າພໍ່ແມ່ເຮົາເປັນບຸກຄົນທີ່ຕົ້ນກຳເນີດມາຈາກຊົນຊັ້ນກຳມະກອນ ອັນທີໜຶ່ງ. ອັນທີສອງກະພໍ່ແມ່ເຮົາຕົ້ນກຳເນີດມາຈາກຊາວໄຮ່ນາ ຫຼືວ່າຊາວນາ ຫຼືຊາວຄ້າຂາຍ ຫຼືພະນັກງານປັນຍາຊົນເນາະ. ຖ້າເຮົາຈະອີງໃສ່ນິຕິກຳວ່າມາບົ່ງບອກເຖິງຕົ້ນກຳເນີດນີ້ ຜ່ານມານີ້ຍັງບໍ່ທັນມີພາກສ່ວນໃດທີ່ກຳນົດເປັນນິຕິກຳລະອຽດເນາະ. ສ່ວນຫຼາຍເຮົາກໍບໍ່ເຄີຍຂຽນກັນແນວນີ້ມາເນາະ ໃຫ້ຖືເອົາໂຕນີ້ເປັນຫຼັກເລີຍ. ມາເບິ່ງກຸ່ມອາຊີບບັດນີ້. ປະເພດອາຊີບນີ້ ພວກເຮົາໄດ້ແບ່ງປະເພດອອກ ມີຫຼາກຫຼາຍອາຊີບເນາະ. ສຳລັບອາຈານແມ່ນໃສ່ພະນັກງານລັດຖະກອນເນາະ ກໍຖືວ່າແລ້ວ. ອັນສອງແມ່ນກໍລະນີຫາກພະນັກງານບຳນານ ແມ່ນໃສ່ພະນັກງານບຳນານເນາະ. ຄັນໃສ່ພະນັກງານປະຈຳການ ແມ່ນໃຫ້ໃສ່ພະນັກງານລັດຖະກອນເນາະ. ບັດນີ້ຢາກອະທິບາຍວ່າ ພະນັກງານແພດກັບພະນັກງານໝໍນີ້ມີຄວາມຕ່າງກັນແນວໃດເນາະ. ຢູ່ໃນຄຳແນະນຳເລກທີ 121 ຂອງຄະນະຈັດຕັ້ງສູນກາງພັກ ໄດ້ລະບຸລະອຽດວ່າ ພະນັກງານໂຮງໝໍແມ່ນພະນັກງານເຮັດວຽກບໍລິຫານເນາະ, ບໍ່ໄດ້ປິ່ນປົວຄົນເຈັບ ແມ່ນເຂົາເອີ້ນວ່າພະນັກງານໂຮງໝໍ. ຖ້າພະນັກງານແພດໝໍ ແມ່ນພະນັກງານປິ່ນປົວຄົນເຈັບໂດຍກົງ ແມ່ນເຂົາເອີ້ນວ່າພະນັກງານແພດໝໍເນາະ, ເຂົ້າໃຈເນາະ. ບາດນີ້ພະນັກງານວິທະຍາໄລ ໂຮງຮຽນ ແມ່ນພະນັກງານທີ່ເຮັດວຽກບໍລິຫານ ບໍ່ໄດ້ສອນນະ ຄັນເວົ້າແລ້ວ. ພະນັກງານຄູອາຈານແມ່ນພະນັກງານເປັນຄູສອນ ຂຶ້ນຫ້ອງສອນ ເຂົາເອີ້ນວ່າພະນັກງານຄູອາຈານ. ຈະແຍກກັນນະ ລະອຽດເນາະ ໄປເທົ່ານັ້ນ. ໃຫ້ຕິກໄປຕາມໜ້າທີ່ທີ່ເຮົາຮັບຜິດຊອບ ຫຼືວ່າໜ້າທີ່ທີ່ເຮົາເຮັດໃນປັດຈຸບັນເນາະ. ອັນນີ້ແມ່ນອະທິບາຍກ່ຽວກັບປະເພດອາຊີບ. ມາເບິ່ງຂໍ້ 2 ປະຫວັດການເຄື່ອນໄຫວ ແລະ ການຝຶກອົບຮົມໄລຍະຜ່ານມາ. ລະດັບການສຶກສາແມ່ນໃຫ້ເລືອກຕາມທີ່ເຮົາຈົບຜ່ານມາເນາະ. ອັນນີ້ແມ່ນຜູ້ສະໜອງຂໍ້ມູນໃຫ້ພວກເຮົາສະໜອງແນວໃດ ເຮົາຄລິກເອົາຕາມນັ້ນເນາະ. ສ່ວນອາຈານນີ້ແມ່ນຈົບມັດທະຍົມປາຍ. ສ່ວນຫຼາຍຄົນລຸ້ນເກົ່າແມ່ນຈົບອຸດົມສຶກສາເນາະ. ສະນັ້ນປັດຈຸບັນນີ້ເພິ່ນວ່າຈົບມັດທະຍົມປາຍ. ປີຈົບແມ່ນໝາຍເຖິງວ່າຈົບປີໃດ, ບໍ່ແມ່ນວ່າສົກຮຽນ 2002 2003 ບໍ່ແມ່ນ. ປີຈົບໝາຍເຖິງວ່າຈົບປີທີ່ເຈົ້າຈົບ, ເອົາປີນັ້ນຈົບເນາະ. ອາຈານຈົບປີ 2000 ກໍໃສ່ 2000 ແລ້ວເນາະ. ຈາກປະເທດລາວ, ຊື່ໂຮງຮຽນ ມສ ທ່າງ່ອນ. ລະດັບວິຊາສະເພາະ ໝາຍເຖິງວິຊາສະເພາະທີ່ເຮົາຮຽນຈົບມາທີ່ສູງກວ່າໝູ່, ໃຫ້ເລືອກເອົາວິຊາ ອັນໂຕສູງກວ່າໝູ່ເນາະ. ອາຈານຈົບປະລິນຍາຕີ, ຈົບປະລິນຍາຕີ ວິຊາຮຽນວິທະຍາສາດຄອມພິວເຕີເນາະ, ປີຈົບ 2011 ຖືວ່າແລ້ວເນາະ. ຈາກປະເທດຫຍັງ? ລາວ. ຊື່ສະຖາບັນຈົບແມ່ນມະຫາວິທະຍາໄລແຫ່ງຊາດ. ອັນນີ້ຈົບກ່ຽວກັບວິຊາສະເພາະເນາະ, ເອົາຂໍ້ມູນສ່ຳນີ້. ສະນັ້ນມາເບິ່ງລະດັບທິດສະດີບາດນີ້. ລະດັບທິດສະດີການເມືອງແມ່ນມີຢູ່ສາມຂັ້ນໃຫ້ເລືອກ. ມີຂັ້ນຕົ້ນ, ຂັ້ນກາງ, ຂັ້ນສູງ ແລ້ວກໍບຳລຸງ ແລ້ວກໍບໍ່ໄດ້ຜ່ານເນາະ. ໝາຍຄວາມວ່າລະດັບທິດສະດີນີ້ ເຈົ້າຮຽນຈົບທາງໃດມາ, ເພິ່ນທຽບທິດສະດີຂັ້ນໃດ ແມ່ນເອົາຂັ້ນສູງສຸດຕົວເອງໄດ້ຮັບເນາະ. ຄືອາຈານນີ້ບໍ່ໄດ້ຮັບການທຽບ ແມ່ນໄດ້ບຳລຸງທິດສະດີກໍໃສ່ບຳລຸງ. ຖ້າຫາກບໍ່ໄດ້ຜ່ານກໍບໍ່ໄດ້ຜ່ານ, ຕິກບໍ່ໄດ້ຜ່ານ. ຖ້າຂັ້ນຕົ້ນກໍຕິກເອົາຂັ້ນຕົ້ນເນາະ, ຂັ້ນສູງກໍຕິກເອົາຂັ້ນສູງໄປຕາມຂັ້ນເນາະ. ປີຈົບແມ່ນໃສ່ 2017 ເນາະ, ອາຈານບຳລຸງຈາກປະເທດລາວ. ຊື່ສະຖາບັນຈົບແມ່ນສະຖາບັນການເມືອງ ແລະ ການປົກຄອງ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດເນາະ. ເຮົາກໍບອກຂໍ້ນີ້ ສະຖານທີ່ຈົບນີ້ ກໍລະນີບຳລຸງທິດສະດີ 10 ວັນຂຶ້ນໄປເນາະ. ຖ້າຫາກວ່າເຮົາເຊີນ ອາຈານຮັບເຊີນມາຈາກສະຖາບັນການເມືອງການປົກຄອງແຫ່ງຊາດ ມາເປີດຢູ່ກະຊວງເຮົາ ແມ່ນໃຫ້ໃສ່ສະຖານທີ່ນັ້ນເປັນໝ່ອງເຮົາຮຽນຈົບກ່ຽວກັບທິດສະດີຂັ້ນບຳລຸງເນາະ. ມາເບິ່ງອັນນະ ໄດ້ຜ່ານການບຳລຸງຍົກລະດັບວິຊາສະເພາະ ແລະ ທິດສະດີ ເຮົາໃຫ້ຂຽນລຽງຕາມນີ້ ຕາມຫົວຂໍ້ ໝາຍຄວາມວ່າເອົາລະດັບວິຊາສະເພາະກ່ອນ ຕໍ່ມາແມ່ນເອົາລະດັບທິດສະດີເນາະ. ອາຈານຊິລຽງເອົາອາຈານກ່ອນເນາະ. ວິຊາສະເພາະແມ່ນມະຫາວິທະຍາໄລແຫ່ງຊາດ, ວິຊາຮຽນແມ່ນວິທະຍາສາດຄອມພິວເຕີ. ເລີ່ມຮຽນນີ້ກະວັນທີ 10 ເດືອນ 10 ເນາະ 2006, ປີຈົບກະວັນທີ 1 ເດືອນ 8 ເນາະ 2011 ເນາະ ຈາກປະເທດຫຍັງ? ລາວ. ໂຕນີ້ແມ່ນຂໍ້ສຸດທ້າຍແມ່ນອັນນ່າວ່າໃບຢັ້ງຢືນ ໃບຢັ້ງຢືນປົກກະຕິເຮົາຊິສະແລັດອັນນ່າໃບປະກາດ. ໝາຍຄວາມວ່າເຮົາຈົບລະດັບວິຊາສະເພາະຜ່ານມາວ່າເຮົາໄດ້ຮັບໃບຫຍັງເນາະ ຄືອາຈານໄດ້ຮັບໃບປະກາດ ເຮົາກໍຂຽນໃບປະກາດເນາະ. ຖ້າຜູ້ໃດໄດ້ຮັບໃບຢັ້ງຢືນ ກໍຂຽນໃບຢັ້ງຢືນໃສ່ເນາະ. ຖືວ່າອາຈານອັນໄດ້ຮຽນວິຊາສະເພາະແມ່ນແຫ່ງດຽວເນາະ ຖືວ່າໄດ້ຜ່ານການຍົກລະດັບ ໝາຍຄວາມວ່າເຮົາເຄີຍຮຽນຫຍັງຜ່ານມາ ເຮົາກໍຂຽນລຽງມາຕາມລຳດັບເນາະ. ຫຼາຍຄົນອາດຊິໄປ ຄົນຜູ້ດຽວຮຽນຈົບຫຼາຍວິຊາເນາະ ອາດຊິມີການເງິນແດ່ ໄຟຟ້າແດ່ ຄອມພິວເຕີແດ່ ກໍຂຽນລຽງລຳດັບໄປເນາະ. ອັນນີ້ແມ່ນວິຊາສະເພາະ. ບັດນີ້ຫຼັງຈາກຈົບວິຊາສະເພາະທັງໝົດແລ້ວ ເຮົາມາຂຽນລະດັບວິທິດສະດີທີ່ເຮົາຮຽນຈົບ ຄືອາຈານນີ້ແມ່ນບຳລຸງຢູ່ເທິງເນາະ ຢູ່ເທິງນີ້ແມ່ນບຳລຸງ ຂຽນວ່າ ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ວິຊາຮຽນແມ່ນການເມືອງ ວິຊາຮຽນແມ່ນການເມືອງ ທີ 15 ອັນນີ້ວັນທີ 12 ເນາະ ເດືອນ 11 2017. ທີ 2 ເດືອນ 1 2018 ເນາະ ທີ່ອາຈານຮຽນຈົບລາວ ແລ້ວກໍໃສ່ວ່າໃບຢັ້ງຢືນ ແລ້ວແມ່ນເຮັດຄືກັນເດີ ບັນດາທ່ານເດີ. ຄັນວ່າໃບປະກາດກໍຂຽນໃບປະກາດ ໃບຢັ້ງຢືນກໍຈົບໃບຢັ້ງຢືນ ໃສ່ໃບຢັ້ງຢືນເນາະ. ອັນນີ້ມັນແລ້ວໄປກ່ຽວກັບ ຖ້າວ່າຜູ້ໃດຫຼາຍ ມີຫຼາຍອັນກໍຂຽນເພີ່ມໃສ່ຫຼາຍ. ອາຈານພໍວຽງໄດ້ຍົກເປັນຕົວຢ່າງອັນໜຶ່ງໃຫ້ເບິ່ງເນາະ. ບັດນີ້ມາເບິ່ງພາສາ ລະດັບພາສາຕ່າງປະເທດ ເຮົາຂຽນວ່າ ພາສາຫວຽດນາມເນາະ ອາຈານຮຽນ ແລ້ວກໍຕິກເອົາ ນີ້ກໍຊິບໍ່ມີບັນຫາດອກເນາະ. ຄວາມໝາຍວ່າ ຄົນທີ່ໄດ້ພາສາລະດັບດີເນາະ ລະດັບດີ ແມ່ນເພິ່ນຮຽນວິຊາສະເພາະເນາະ ດ້ານໃດໜຶ່ງມາແລ້ວ ຈົບຫຼັກສູດ 4 ປີ ຫຼືວ່າ 5 ປີ ກໍໃສ່ໃຫ້ວ່າ 5 ປີເນາະ. ໃນອາຈານນີ້ຈົບພາສາຫວຽດນາມພໍພຽງແຕ່ 6 ເດືອນເນາະ ກໍໃສ່ 6 ເດືອນເນາະ. ຫົວຂໍ້ມັນຂຽນປີຢູ່ ແຕ່ວ່າເຮົາຮຽນບໍ່ຮອດປີ ກໍໃສ່ 6 ເດືອນໄປ ກໍບໍ່ເປັນຫຍັງເນາະ. ຖ້າວ່າຈົບສູດຫຼາຍປີ 3 ປີ 4 ປີ ກໍໃສ່ໄປເນາະ. ຖ້າຫາກມີຫຼາຍພາສາກໍໃສ່ເນາະ ແຕ່ວ່າສ່ວນນີ້ຍັງສາມາດຕິກໄດ້ຢູ່ເນາະ. ພວກເຮົາຄອນຟິກໃຫ້ໄດ້ 10 ພາສາເນາະ ເພີ່ມໄດ້ເນາະ. ບັດນີ້ມາເຂົ້າຂໍ້ທີສາມ ວັນເດືອນປີເຂົ້າການປະຕິວັດ ແລະ ວັນເດືອນປີເຂົ້າສັງກັດລັດເນາະ. ອາຈານຂໍອະທິບາຍເປັນສອງຍ່ອນເນາະ. ວັນເດືອນເຂົ້າປີການປະຕິວັດ ໝາຍເຖິງວັນເດືອນປີເຄື່ອນໄຫວເນາະ ເຄື່ອນໄຫວປິດລັບໃນເວລານັ້ນເນາະ. ໝາຍຄວາມວ່າຕັ້ງແຕ່ກ່ອນປີ 75 ຂຶ້ນຫຼັງເນາະ ແມ່ນວັນເດືອນປີເຂົ້າການປະຕິວັດ ແມ່ນໄດ້ເຄື່ອນໄຫວປິດລັບເນາະ. ສ່ວນຫຼາຍນີ້ແມ່ນຊິຖືກກັບພະນັກງານບຳນານຄືນຫຼັງ. ໝາຍຄວາມວ່າວັນເດືອນປີເຂົ້າການປະຕິວັດນີ້ ໝາຍເຖິງວ່າຜູ້ທີ່ໄດ້ຮັບການແຕ່ງຕັ້ງເນາະ ຈາກການຈັດຕັ້ງໃດໜຶ່ງໃຫ້ປະຕິບັດໜ້າທີ່ຢູ່ຂົງເຂດໃດຂົງເຂດໜຶ່ງເນາະ ທີ່ໄດ້ຮັບການຕົກລົງເຫັນດີຈາກການຈັດຕັ້ງ ແມ່ນໃຫ້ຖືເອົາມື້ນັ້ນເຂົ້າການປະຕິວັດເນາະ. ອົງການໃດ ແມ່ນໝາຍເຖິງກະຊວງທີ່ຕົນເອງສັງກັດ, ແຂວງທີ່ຕົວເອງສັງກັດ, ເມືອງທີ່ຕົນເອງສັງກັດເນາະ ເຂົ້າໄດ້ຮັບການມອບໝາຍໃນເວລານັ້ນ. ຢູ່ໃສ ແມ່ນໝາຍເຖິງເປັນ ຄັນກະຊວງນີ້ໝາຍເຖິງກົມເນາະ. ແຕ່ໃນສະໄໝກ່ອນນີ້ອາດຊິໝາຍເຖິງວ່າທີ່ໄປຮັບຜິດຊອບມັນຢູ່ໃສເນາະ, ໜ້າຮັບຜິດຊອບແມ່ນຫຍັງ, ຂັ້ນໃດໃນເວລານັ້ນແມ່ນການປະຕິວັດເນາະ. ສ່ວນຫຼາຍຈະຖືກກັບພະນັກງານປະຕິວັດ, ແຕ່ພະນັກງານປັດຈຸບັນນີ້ຈະບໍ່ ສຳລັບພະນັກງານປັດຈຸບັນຈະບໍ່ໃຫ້ໃສ່ຫຍັງເນາະ, ຈະບໍ່ໃຫ້ໃສ່ຂໍ້ເທິງ 95 ກໍບໍ່ໃຫ້ໃສ່ເນາະ. ອັນນັ້ນຢູ່ຫັ້ນກໍລະນີພິເສດແມ່ນພະນັກງານປະຕິວັດນີ້ນະ, ໝາຍຄວາມວ່າເພິ່ນໄດ້ເຂົ້າການປະຕິວັດແມ່ນວັນເດືອນປີໃດໜຶ່ງ ເພິ່ນເອົາຢູ່ເທິງນີ້ ແມ່ນໃຫ້ລັດຖະກອນແມ່ນອັນດຽວກັນເນາະ. ອັນນີ້ພິເສດສະເພາະພະນັກງານອາວຸໂສບຳນານເນາະ ທີ່ຕິດພັນ ທີ່ນຳໃຊ້ຢູ່ເນາະ. ບັດນີ້ສຳລັບວັນເດືອນປີເຂົ້າລັດຖະກອນສົມບູນເນາະ, ວັນເດືອນປີເຂົ້າພະນັກງານລັດຖະກອນ ຄືອາຈານນີ້ຊິເອົາວັນທີ 1 ວັນທີ 10 ເດືອນ 1 ເນາະ 2001 ເນາະ. ອົງການໃດ ໝາຍຄວາມວ່າເຮົາເຂົ້າກ່ອນການທຳອິດ ແມ່ນຢູ່ເຂົ້າສັງກັດຢູ່ໃສເນາະ. ອາຈານນີ້ເຂົ້າສັງກັດຢູ່ຫ້ອງການສຶກສາເນາະ, ຂຶ້ນກັບຫ້ອງການສຶກສາເມືອງ, ຂຽນຫ້ອງການສຶກສາເມືອງ ເມືອງພີນເນາະ. ຢູ່ໃສ ໝາຍເຖິງ ເຖິງໝາຍການຈັດຕັ້ງເຮົາຢູ່ ໝາຍຄວາມວ່າໃສ່ໂຮງຮຽນເນາະ ປະຖົມສົມບູນ ພູຕະມຸ ອັນນີ້ແມ່ນໂຮງຮຽນສັງກັດຂຶ້ນກັບເມືອງເນາະ. ຖ້າຫາກເປັນກະຊວງ ແມ່ນພວກທ່ານໃສ່ກະຊວງໂຕນີ້ເນາະ, ໂຕອາຈານສະເລັກໄວ້ນີ້ ແລ້ວໃສ່ຊື່ກົມເນາະ. ຖ້າພະນັກງານຢູ່ແຂວງ ໃຫ້ໃສ່ແຂວງເນາະ ແລ້ວໃສ່ພະແນກເນາະ. ຖ້າຢູ່ເມືອງ ໃຫ້ໃສ່ເມືອງ ຄືອາຈານເຮັດນັ້ນແຫຼະເນາະ. ໜ້າທີ່ຮັບຜິດຊອບແມ່ນຄູສອນທົ່ວໄປເນາະ. ຖືວ່າໝົດໃນເວລານັ້ນ ກໍຖືວ່າເວົ້າອະດີດຄືນຫຼັງແຫຼະ ໂຕນີ້ນະເນາະ, ເວົ້າອະດີດຄືນຫຼັງ. ບັດນີ້ປະເພດຕຳແໜ່ງບໍລິຫານ ໂຕນີ້ມີແປດປະເພດເນາະ, ເຮົາອີງໃສ່ດຳລັດ 203 ຂອງນາຍົກລັດຖະມົນຕີເນາະ, ຈະມີປະເພດ ແປດປະເພດຕຳແໜ່ງ. ຂັ້ນໜຶ່ງນີ້ ປະເພດທີໜຶ່ງນີ້ແມ່ນຄະນະປະຈຳພັກແຂວງເນາະ, ຄັນທຽບກັບກະຊວງກໍແມ່ນຄະນະປະຈຳພັກກະຊວງເນາະ, ຫົວໜ້າກົມທີ່ຕິດຄະນະປະຈຳແມ່ນກິດປະເພດໜຶ່ງເນາະ. ຄັນກະຊວງນີ້ ຜ່ານມານີ້ເພິ່ນເຄີຍເຮັດແມ່ນຜູ້ຊ່ວຍລັດຖະມົນຕີ ກໍກິດປະເພດໜຶ່ງຄືກັນ, ແຕ່ວ່າໃນຍຸກນີ້ແຫຼະ ເພິ່ນຄົງບໍ່ຄ່ອຍນຳໃຊ້ແລ້ວເນາະ, ສ່ວນຫຼາຍແມ່ນຄະນະປະຈຳພັກກະຊວງຢູ່ປະເພດໜຶ່ງ. ປະເພດສອງແມ່ນບັນດາຫົວໜ້າກົມ, ປະເພດສາມແມ່ນຮອງຫົວໜ້າກົມ ຫຼື ຫົວໜ້າພະແນກຢູ່ແຂວງທີ່ບໍ່ຕິດກຳມະການພັກແຂວງເນາະ, ອັນນີ້ແມ່ນປະເພດສາມ. ປະເພດສີ່ແມ່ນບັນດາຫົວໜ້າພະແນກການຢູ່ກະຊວງ, ອົງການ ຫຼື ບັນດາຮອງພະແນກຢູ່ແຂວງເນາະ, ປະເພດສີ່. ປະເພດຫ້າກໍອາດຊິເປັນຮອງພະແນກເນາະ, ບັນດາຫົວໜ້າຂະແໜງຢູ່ແຂວງເນາະ. ສະນັ້ນອາຈານນີ້ກິນປະເພດສີ່ ກໍຕິກປະເພດສີ່. ຕຳແໜ່ງປັດຈຸບັນເບື້ອງລັດແມ່ນຫົວໜ້າພະແນກເນາະ, ກໍຂຽນໄປ. ອັນນີ້ແມ່ນຂຽນເອົາເດີ ອັນນີ້ເດີ ຫົວໜ້າພະແນກໄອທີເນາະ, ຫົວໜ້າພະແນກໄອທີ. ວັນເດືອນປີຮັບຕຳແໜ່ງແມ່ນໄດ້ ມື້ໄດ້ຮັບຕົກລົງເນາະ, ທີ່ຂໍ້ຕົກລົງອອກ ເພິ່ນເຊັນຂໍ້ຕົກລົງມື້ໃດ ແມ່ນໃຫ້ຖືເອົາມື້ນັ້ນ. 2020 ເນາະ. ຂັ້ນຄຸ້ມຄອງນີ້ໝາຍເຖິງວ່າ ຄຸ້ມຄອງບັນດາຕຳແໜ່ງປະເພດອັນນີ້ແຫຼະເນາະ. ປະເພດການນຳຂັ້ນສູງນີ້ນະ ແມ່ນຂັ້ນສູນກາງຄຸ້ມຄອງຢູ່ແລ້ວເນາະ. ຂັ້ນກະຊວງນີ້ແມ່ນ ຂັ້ນກະຊວງອົງການນີ້ແມ່ນເພິ່ນຄຸ້ມຄອງແຕ່ປະເພດສາມລົງມາເນາະ. ຂັ້ນແຂວງກໍຄືກັນ ຂັ້ນເມືອງກໍຄືກັນເນາະ. ຂັ້ນປະເພດສາມລົງມານີ້ແມ່ນຂັ້ນກະຊວງຄຸ້ມຄອງ. ຂັ້ນແຂວງນີ້ເພິ່ນຄຸ້ມຄອງແຕ່ຮອງຫົວໜ້າພະແນກການແຂວງ, ຂັ້ນແຂວງຄຸ້ມຄອງ. ຂັ້ນເມືອງກໍຄືກັນ ຮອງຫົວໜ້າອົງການລົງໄປເນາະ. ອັນນີ້ແມ່ນ ສະນັ້ນອາຈານນີ້ຊື່ຢູ່ຂັ້ນກະຊວງການຄຸ້ມຄອງ ກໍຕິກເອົາສ່ຳນີ້ເນາະ. ສ່ວນທະຫານເນາະ ທະຫານນີ້ນະ ທະຫານນີ້ກະ ວັນເດືອນປີເຂົ້າທະຫານປົກກະຕິເນາະ ເຂົ້າຢູ່ໝ່ອງໃດກໍຊິຄ້າຍໆກັນ ເຂົ້າຢູ່ໃສເນາະ ຊັ້ນຕຳແໜ່ງສູງສຸດໃນປັດຈຸບັນນີ້ແມ່ນຫຍັງ ອັນນີ້ກໍວ່າໄປຕາມຂະບວນການຂອງທະຫານເນາະ. ບັດນີ້ເຮົາມາເບິ່ງວ່າການເຄື່ອນໄຫວຕົນເອງນັບແຕ່ເຂົ້າການປະຕິວັດສັງກັດລັດເຖິງປັດຈຸບັນເນາະ ໝາຍຄວາມວ່າປີຫາປີ ປີຫາປີ. ປີຫາປີໃດທີ່ເຮົາເຄື່ອນໄຫວຈາກກະຊວງອື່ນ ຫຼື ມີຕຳແໜ່ງເນາະ ອັນນີ້ໃຫ້ວ່າຈັ່ງຊັ້ນຊະ. ປີ 2000 ນີ້ອາຈານເປັນຄູສອນຢູ່ເນາະ ຕີເອົາກໍໄດ້ເດີ ຄລິກເອົາກໍໄດ້ ຕົວເລກເນາະ ຫາ 2010 ອາຈານນີ້ເຮັດວຽກຢູ່ໃສ? ເປັນຄູສອນຢູ່ໂຮງຮຽນປະຖົມສົມບູນພູຕະໂມກເນາະ ຕຳແໜ່ງພັກເວລານັ້ນກະສະມາຊິກພັກເນາະ ຕຳແໜ່ງລັດກະຮອງອຳນວຍການ. ນີ້ແມ່ນປີ ບັດນີ້ 2010 2010 ຫາ 2023 2010 ຫາ 2013 ເນາະ 2011 ຫາ 2010 ເນາະ ຖືວ່າເຮັດວຽກຢູ່ຫ້ອງການຄະນະຈັດຕັ້ງສູນກາງພັກເນາະ ຕຳແໜ່ງເບື້ອງພັກກໍສະມາຊິກ ຕຳແໜ່ງເບື້ອງລ່າງລັດເຮົາໄດ້ຮອງຫົວໜ້າພະແນກເນາະ. ບັດນີ້ 2013 ຫາ 2024 ເນາະ ຖືວ່າອັນເກົ່າເນາະ ອາຈານບໍ່ໄດ້ໄປ ບໍ່ໄດ້ເຮັດວຽກຢູ່ໝ່ອງເກົ່າ ໃສ່ເນາະ ນີ້ກໍຕຳແໜ່ງເກົ່າ ນີ້ ອັນນີ້ຫົວໜ້າພະແນກແລ້ວເນາະ. IT ເນາະ ຖືວ່າແລ້ວໄປເນາະ ຖ້າວ່າຜູ້ໃດກໍ ອັນນັ້ນນະ ມີຫຼາຍເນາະ ເຄື່ອນໄຫວຍ້າຍຫັ້ນຍ້າຍນີ້ ກໍຂຽນໄປຕາມ ອັນນີ້ແມ່ນຂຽນຕາມເພິ່ນສະໜອງຂໍ້ມູນມາໃຫ້ເຮົາ ຕາມປະຫວັດຖານະຂອງເຮົາເນາະ. ຖ້າຫາກວ່າເຄື່ອນໄຫວຫຼາຍ ເກີນຫຼາຍນີ້ກໍເພີ່ມໄດ້ເນາະ ກົດເພີ່ມໄປເທື່ອໜ້ອຍເນາະ ອັນນີ້ກໍລົບໄດ້ຕາມປົກກະຕິ. ມາເຖິງຂໍ້ 4 ວັນເດືອນປີເຂົ້າອົງການຈັດຕັ້ງມະຫາຊົນ ການຈັດຕັ້ງພັກເນາະ. ຖືວ່າວັນເດືອນປີເຂົ້າຊາວໜຸ່ມ ວັນທີ 2 ວັນທີ 2 ເດືອນ 3 ເອົາ ເດືອນ 3 ເດືອນ 3 ແລ້ວກໍ 1997 ເນາະ ອາຈານ. ຖ້າວ່າເຮົາພົ້ນກະສຽນເນາະ ບໍ່ໄດ້ເປັນຊາວໜຸ່ມແລ້ວ ເຮົາກໍບໍ່ໃສ່ຕຳແໜ່ງຫຍັງເນາະ ຕຳແໜ່ງປັດຈຸບັນເດ້ເນາະ ໃສ່ໃນປະຫວັດເຮົາວ່າຕຳແໜ່ງປັດຈຸບັນ ຖືວ່າເຮົາບໍ່ໄດ້ໃສ່ຫຍັງເນາະ ເຮົາພົ້ນກະສຽນຈາກຊາວໜຸ່ມ ຈາກ 35 ປີແລ້ວເດ້ເນາະ. ບັດນີ້ມາເບິ່ງວັນເດືອນປີເຂົ້າກຳມະບານ ວັນທີ 10 ເດືອນ 3 ເດືອນ 6 ເນາະ 2004 ເນາະ ຖືວ່າອາຈານເປັນຄະນະບໍລິຫານງານເນາະ ງານສະຫະພັນ ກຳມະບານ ຄະນະຈັດຕັ້ງສູນກາງພັກ ກໍຂຽນໄປຕາມສະມາຊິກພັກສະໜອງເຮົາມາເນາະ. ຕໍ່ມາແມ່ນເວົ້າວັນເດືອນປີເຂົ້າພັກສຳຮອງ ເຂົ້າພັກສຳຮອງ ວັນທີ 10 ເດືອນ 10 2055 ເນາະ ສົມບູນ ເອົາໃສ່ວັນທີ 10 10 2006 ຖືວ່າແລ້ວໄປ. ວັນເດືອນປີອອກບັດ ເຮົາກໍຕີຕາມເພິ່ນສະໜອງເນາະ 12 2015. ເລກບັດ ເຮົາກໍຄີເລກບັດເນາະ ເລກບັດແປດໂຕ 92. ບັດນີ້ມາເວົ້າເລື່ອງຕຳແໜ່ງສູງສຸດພາຍໃນພັກ. ຕຳແໜ່ງສູງສຸດນີ້ແມ່ນພວກເຮົາເຮັດຮອງຮັບແຕ່ກົມການເມືອງສູນກາງພັກເປັນຕົ້ນມາເນາະ. ຕຳແໜ່ງສູງສຸດໃນພັກ ຄືຕົວຢ່າງວ່າ ລັດຖະມົນຕີໄດ້ໜຶ່ງເນາະ ເພິ່ນໄດ້ກົມການເມືອງເນາະ ແລ້ວເຮົາກໍຕິກວ່າກົມການເມືອງສູນກາງພັກເນາະ ຢູ່ໃນນີ້. ຕຳແໜ່ງທີສອງແມ່ນຫຍັງ? ຕຳແໜ່ງທີສອງແມ່ນຄະນະເລຂາທິການສູນກາງພັກເນາະ. ຕຳແໜ່ງທີສາມແມ່ນຫຍັງ? ແມ່ນເລຂາຄະນະພັກກະຊວງເນາະ ອົງການ. ອັນນີ້ແມ່ນ ແລ້ວມາຕິກຄະນະປະຈຳ ຖືວ່າເພິ່ນຕິກຄະນະປະຈຳໂອໂຕ້ແລ້ວເນາະ ຖືວ່າເພິ່ນເຮັດຮອງຮັບສາມອັນນີ້ເນາະ ໃຫຍ່ໆ. ແຕ່ໃນອາຈານນີ້ຊິບໍ່ໄດ້ເນາະ ຊິບໍ່ໄດ້ອັນນັ້ນ ເຮົາກໍບໍ່ເລືອກເນາະ. ອັນນີ້ແມ່ນຕົວຢ່າງໃຫ້ບັນດາທ່ານເຫັນຊື່ໆເນາະ. ຢູ່ໃນປະຫວັດເຮົາຂຽນ ເພາະວ່າຕຳແໜ່ງມີຫຼາຍເທົ່າໃດໃຫ້ຂຽນໄປຕາມລຳດັບເນາະ, ແຕ່ວ່າໃນລະບົບເຮົາເຮັດວ່າຕຳແໜ່ງທີສອງໜຶ່ງ ຕຳແໜ່ງທີສອງມັນໝາຍເຖິງອາຈານເຮັດໃຫ້ເບິ່ງກີ້ນີ້ເນາະ. ສະນັ້ນເຮົາກໍວ່າເປັນ ບໍ່ເລືອກເນາະ ຕຳແໜ່ງ ວັນເດືອນປີ ກໍຈະໝາຍຄວາມວ່າປີທີ່ເພິ່ນໄດ້ກົມການເມືອງ ເພິ່ນເດືອນວັນເດືອນປີໃດເພິ່ນເນາະ ອັນນີ້ກໍວັນໃສ່. ຕຳແໜ່ງທີສອງກໍເຊັ່ນດຽວກັນເນາະ. ບັດນີ້ມາເບິ່ງໂຕຄວບຕຳແໜ່ງ. ຄວບຕຳແໜ່ງນີ້ໝາຍຄວາມວ່າ ຈັດຕັ້ງສູນກາງເພິ່ນມີຄວາມຕ້ອງການຄວບຕຳແໜ່ງນີ້ ຢາກໄດ້ຢູ່ 24 ຄວບຕຳແໜ່ງນີ້ເນາະ. ນອກເໜືອຫັ້ນນີ້ມີຫຼາຍການຄວບຕຳແໜ່ງ ແຕ່ວ່າເພິ່ນບໍ່ເອົາເນາະ ເພິ່ນບໍ່ຕ້ອງການ. ສະນັ້ນແລ້ວ ຄັນວ່າບໍ່ຄວບ ເຮົາກໍຕິກວ່າບໍ່ຄວບເນາະ ແລ້ວກໍແລ້ວ. ຖ້າເພິ່ນມີຄວບຢູ່ໃນທີ່ໃຫ້ພວກເຮົາແອັດເຂົ້າຢູ່ໃນລະບົບນີ້ ເລືອກຢູ່ໃນນີ້ມີ ກໍຕິກຕາມລະບົບເນາະ. ຖ້າຫາກວ່າເພິ່ນຄວບບາດນີ້ ຖ້າຫາກວ່າເພິ່ນຄວບ ແຕ່ບໍ່ມີຢູ່ໃນ 24 ບລັອກ ໃຫ້ເຮົາຄລິກໃສ່ວ່າ ໃຫ້ກົດເມົາສ໌ໃສ່ວ່າ ອື່ນໆ ອື່ນໆ ແລ້ວຂຽນໃສ່ເນາະ ຕາມເພິ່ນຄວບ ຕາມເພິ່ນເປັນຢູ່ ວ່າເພິ່ນຄວບອີ່ຫຍັງກໍໃຫ້ຂຽນພິມໃສ່ຢູ່ນີ້ເນາະ. ຖືວ່າແລ້ວເນາະ ຈື່ເນາະ ຂໍ້ນີ້ເນາະ. ມາເບິ່ງການຕີລາຄາຄຸນນະພາບສະມາຊິກພັກເນາະ ວັນເດືອນປີທີ່ເຮົາຕີລາຄາເນາະ ວັນທີ 10 ເດືອນ 11 2022 ຕົວຢ່າງເນາະ ປະຈຳປີ 2022 ເນາະ ເພດແຂງເນາະ. ຖ້າເຮົາຢາກເພີ່ມ ໝາຍຄວາມວ່າການຕີລາຄາຄຸນນະພາບສະມາຊິກພັກ ເຮົາເອົາແຕ່ປີ 22 ມາເນາະ 22 23 ເນາະ. ບາດນີ້ເຮົາກໍໃສ່ວັນທີ 10 ເດືອນ 1 2023 2024 ເນາະ 24. ອ້າວ ເປັນຫຍັງຄືໃສ່ວັນທີ 10 ເດືອນ 1 2024? ຕອນນີ້ເຮົາຊິໃສ່ຫຍັງ? ເຮົາຕ້ອງໃສ່ວ່າປີ 2023 ໝາຍຄວາມວ່າເຮົາຕີຢູ່ຕົ້ນເດືອນ 1 ຂອງປີ 2024 ແຕ່ເປັນປີ 2023 ເນາະ. ອັນນີ້ໃຫ້ເຂົ້າໃຈເນາະ ຕີລາຄາ ບໍ່ໃຫ້ງົງເດີໂຕນີ້ເດີ. ໝາຍຄວາມວ່າຕາມປົກກະຕິເນາະ ຄຳສັ່ງ ຄຳແນະນຳ 291 ເວົ້າເລື່ອງຕີລາຄາສ້າງພັກໃຫ້ປອດໃສ ຫຼືວ່າຕີລາຄາສະມາຊິກພັກ ແມ່ນທຸກໆປີແມ່ນຢູ່ຕີລາຄາເດືອນ 11 ເດືອນ 12 ເນາະ ເພິ່ນໃຫ້ຕີລາຄາໃຫ້ສຳເລັດ. ແຕ່ວ່າເນື່ອງຈາກວ່າພວກເຮົາມີວຽກຫຼາຍ ແລະ ແກ່ຍາວກະກຽມບໍ່ທັນ ກໍເລີຍວ່າມາຕີລາຄາໃສ່ເດືອນ 1 ຂອງປີຕໍ່ໄປ ມັນກໍເລີຍກາຍເປັນປີ 2023 ເນາະ. ແຕ່ວ່າຢູ່ໃນຮ່າງປະຫວັດຂອງພວກເຮົານີ້ ແມ່ນພວກເຮົາບໍ່ໄດ້ກຳນົດປີເຂົ້າເນາະ ແຕ່ວ່າພວກເຮົາເຫັນບັນຫາ ເຮົາກໍເລີຍເພີ່ມ ແລະ ເພີ່ມລະບົບເຂົ້າໃໝ່ເນາະ. ຢ່າບໍ່ໃຫ້ງົງເດີ ບໍ່ໃຫ້ງົງບັນດາທ່ານເອີຍ. ຂໍ້ທີຫ້າ ໄດ້ຮັບການຍ້ອງຍໍເນາະ ໝາຍຄວາມວ່າເຮົາເອົາແຕ່ປີ ການຍ້ອງຍໍນີ້ເຮົາບໍ່ເອົາ ວັນທີເດືອນປີເຮົາບໍ່ເອົາ ເອົາແຕ່ປີເນາະ. ປີນີ້ອາຈານຂໍເອົາ 2005 ເນາະ 2005 ເນາະ 2005 ເອົາແລ້ວ 2005 ຍ້ອງຍໍນີ້ແມ່ນຫຍັງ? ໃບຍ້ອງຍໍລັດຖະບານ ຜົນງານຫຍັງ? ຜົນງານນີ້ ຜົນງານ 5 ປີ ແລ້ວເທົ່ານີ້ ສັ້ນໆ ເນາະ. ຕໍ່ມາ 2016 ໄດ້ຫຼຽນໄຊແຮງງານຊັ້ນສອງເນາະ. ຜົນງານເດ ເຫດຜົນການຍ້ອງຍໍແມ່ນຫຍັງ? ຜົນງານຮັບໃຊ້ກອງປະຊຸມໃຫຍ່ຂອງພັກ. ເປັນຫຍັງເຮົາຈຶ່ງໃສ່ວ່າຍ້ອງຍໍ? ຍ້ອງຍໍແມ່ນແທນຕົວນີ້ແຫຼະເນາະ ແທນຂອງໃບຍ້ອງຍໍຂອງລັດຖະມົນຕີເນາະ ໃບຍ້ອງຍໍລັດຖະບານ ແມ່ນເອົາໃບຍ້ອງຍໍຕົວນີ້ເນາະ. ຖ້າຊັ້ນໃດແມ່ນຫຼຽນໄຊແຮງງານຊັ້ນໃດນີ້ແຫຼະເນາະ ຊັ້ນສອງນີ້ເດ້ເນາະ. ອັນນີ້ອາຈານຍົກຄ່າວໆໃຫ້ເຫັນ ສັ້ນໆ ບໍ່ໄດ້ຫຼາຍຕົວຂໍ້ນີ້ ແຕ່ວ່າບາງຄົນນີ້ຫຼາຍເດ້ ຄັນວ່າກາຍເນາະ ກາຍ 14 ແຖວທີ່ພວກເຮົາກຳນົດໄວ້ນີ້ ກໍໃຫ້ເພີ່ມເນາະ ເພີ່ມໄປ ພວກເຮົາກຳນົດແລ້ວ 100 ແຖວເນາະ ໃນລະບົບນີ້ ເພີ່ມໄປ ບໍ່ເປັນຫຍັງເນາະ. ສະນັ້ນຂໍ້ທີຫົກ ຂໍ້ທີຫົກນີ້ແມ່ນມາເວົ້າເລື່ອງຖືກປະຕິບັດວິໄນ. ການປະຕິບັດວິໄນພວກເຮົາຈະແບ່ງອອກເບື້ອງພັກກັບເບື້ອງລັດ ມີສອງອັນ. ເບື້ອງພັກເບື້ອງລັດນີ້ແມ່ນ ເບື້ອງພັກນີ້ເພິ່ນອີງໃສ່ວັນທີວິໄນເນາະ ອັນຄະນະວິໄນເພິ່ນຕົກລົງກັນຫັ້ນນະ ເພິ່ນເຊັນວິໄນວ່າ ຕຳແໜ່ງເບື້ອງພັກນີ້ເປັນຫຍັງ ເພິ່ນໃຫ້ເຮົາຖືເອົາທີນັ້ນ ແລ້ວກະການປະຕິຮູບການປະຕິບັດວິໄນແມ່ນຕາມກົດລະບຽບຂອງພັກພວກເຮົາເນາະ ກະມີຕິຕຽນ, ກ່າວເຕືອນ, ປົດຕຳແໜ່ງ, ໂຈະຂອງຊີວິດພັກເນາະ, ເອົາອອກຈາກພັກ ຖືວ່າໄປຕາມຮູບການ ແລ້ວກະເຫດຜົນການກະທຳຜິດເນາະ ແລ້ວກະຂຽນໃສ່ເນາະ. ອັນນີ້ແມ່ນ ອັນການປະຕິບັດວິໄນເບື້ອງລັດກະເຊັ່ນດຽວກັນເນາະ ກະວັນ ຄະນະວິໄນເພິ່ນຕົກລົງມື້ໃດເນາະ ຕຳແໜ່ງເບື້ອງລັດນີ້ມັນຕຳແໜ່ງຫຍັງເນາະ ແລ້ວກະຮູບການປະຕິບັດວິໄນເນາະ ປະຕິບັດຕາມແນວໃດເນາະ ແລ້ວກະເຫດຜົນຕ່າງໆ ເຫດຜົນການກະທຳຜິດ ແລ້ວກະຂຽນໄປຕາມຄວາມເປັນຈິງ. ບັດນີ້ຂໍ້ທີເຈັດ ເວົ້າເລື່ອງສະຖານະຂອງຕົນເອງເນາະ. ຂໍ້ທີເຈັດ ພວກເຮົາໝາຍແດງໄວ້ ໝາຍແດງນີ້ມີຄວາມໝາຍໃດເນາະ ຄັນບໍ່ຕິກແລ້ວຂ້ອຍບໍ່ໃຫ້ໄປ ບອກວ່າ ຄັນວ່າຈັກອັນນັ້ນ ເຮົາຕິກໂສດ ເຮົາຈະສັງເກດເຫັນວ່າບໍ່ມີຫຍັງເກີດຂຶ້ນເນາະ. ຄັນເຮົາຕິກແຕ່ງງານປຶບ ໂປຣແກຣມຈະມີຊື່ ແລະ ນາມສະກຸນຜົວ ຫຼື ເມຍ ໝາຍຄວາມວ່າເຮົາຈະເອົາຂໍ້ມູນຜົວ ຫຼື ເມຍເນາະ ເຂົ້າມາເພີ່ມ. ຄັນຕິກໂສດປຶບ ມັນຈະບັງໃຫ້ເລີຍເນາະ ບໍ່ເຫັນລະບົບຂອງມັນ. ອາຈານຕິກແຕ່ງງານ ແລ້ວກະພິມຊື່ເມຍ ໃຫ້ຊື່ ຈະກົງກັນຂ້າມກັບອັນຊື່ສະມາຊິກພັກເນາະ ໃສ່ຊື່ນາງ ນາງ ສ ເນາະ ນາມສະກຸນ ວໍລະສານເນາະ ວັນເດືອນປີເກີດ 10 10 1989 ຕົວຢ່າງເນາະ. ເ ຜົ່າກໍເລືອກປົກກະຕິເນາະ, ສັນຊາດລາວ, ຕົ້ນກຳເນີດກໍຊາວນາ, ເອົາຕ່າງຊະເນາະ, ປັນຍາຊົນ. ໄດ້ ອາຊີບພະນັກງານ, ບ່ອນປະຈຳການ, ຫ້ອງການສຶກສາເມືອງໄຊທານີ. ອັນນີ້ຕົວຂໍ້ມູນຕົວຢ່າງຊື່ເນາະ. ບາດນີ້ມາເວົ້າເລື່ອງຊື່ ແລະ ນາມສະກຸນເນາະ, ຖືວ່າມີລູກຈັກຄົນ, ໝາຍຄວາມວ່າພິມລົງໝົດລາຍຊື່ລູກ, ໃສ່ທ້າວຄືກັນ ນາງຄືກັນເນາະ, ນາງມຸກເນາະ, ຊື່ລູກ, ວັນເດືອນ 10 10 2019 2017 ເນາະ. ນັກຮຽນ, ອາຊີບເປັນນັກຮຽນ, ຮຽນຫຍັງ? ມສ ໂນນສະອາດ. ຜູ້ທີສອງ ຄັນວ່າທ້າວ ໃສ່ທ້າວເນາະ, ທ້າວວອມ, ທີ 25 ເດືອນ 5 2019 ຕົວຢ່າງ ເປັນເດັກ ແລ້ວກໍແລ້ວເນາະ, ຕົວນີ້ບໍ່ໃສ່ກໍບໍ່ເປັນຫຍັງເນາະ, ບໍ່ຈຳກັດ ເພາະຍັງເປັນເດັກຢູ່. ໄປ ເອົາ ໃສ່ອະນຸບານກໍໄດ້ເນາະ, ບານ ໂນນສະອາດ. ກໍຖືວ່າແລ້ວເນາະ, ມີຫຼາຍຄົນກໍພິມຫຼາຍຄົນ, ຄັນເກີນເກົ້າຄົນກໍເຮົາຂໍພຽງແຕ່ວ່າຕິກໃສ່, ຖ້າຈຳນວນເກີນເກົ້າຄົນໃຫ້ຕິກທີ່ນີ້ ນີ້ ມັນກໍເພີ່ມໃຫ້ເປັນ 19 ຄົນເນາະ, ຖ້າບໍ່ເພີ່ມເຮົາກໍຕິກອອກ, ລະບົບຕົວເລກໃຫ້ເຮົາເນາະ. ມາເບິ່ງອ້າຍນ້ອງຄີງບາດນີ້ເນາະ, ສາຍພົວພັນ ອ້າຍ ເອື້ອຍ ນ້ອງຄີງຂອງຕົນ. ໃນກໍລະນີເອື້ອຍ ອ້າຍນ້ອງຄີງຂອງຕົນຫາກເສຍຊີວິດ ແມ່ນໃຫ້ຂຽນຊື່ນາມສະກຸນພ້ອມດ້ວຍວົງເລັບໃສ່ວ່າ ຕ ເນາະ ດ້ານຫຼັງນາມສະກຸນ ລະບຸເຮັດວຽກໃຫ້ຈະແຈ້ງເນາະ. ອັນໝາຍຄວາມວ່າເຮົາຈະເອົາໝົດ, ມີແຕ່ຂຽນຫຼັງຊື່ນາມສະກຸນນັ້ນ ຂຽນວ່າ ຕ ຕ ໃສ່ ຕາຍໃສ່ ແລ້ວກໍແລ້ວເນາະ. ອາຈານຊິເອົາຕົວຢ່າງນາງ ໃສ່ຊື່ນາງຄືກັນເດີ ນີ້ເດີ ນາງພຸດ ອິນທິສອນ ນີ້ນາມສະກຸນ ເຮົາກໍຂຽນໃສ່ວ່າ ຕ ໃສ່ເນາະ, ເພິ່ນເສຍຊີວິດແລ້ວ ເອື້ອຍເຮົານີ້ເນາະ. ວັນທີເກີດວັນທີ 10 ເດືອນ 10 1967 ຕົວຢ່າງຊີ້ເນາະ, ອາຊີບພະນັກງານ ວຽກກະໂຮງຮຽນປະຖົມສົມບູນພູຕະໂມກເນາະ, ໃສ່ບ້ານນະ ອາລວຍໃໝ່ເນາະ, ຖືວ່າແລ້ວ. ຜູ້ທີສອງ ທ້າວ ໃສ່ທ້າວບຸນ ພົມວໍລະສານເນາະ, 25 ວັນທີ 2 ເດືອນ 5 1969 ຢ່າງເນາະ, ສິດປະຊາຊົນ ບ່ອນເຮັດວຽກ ກໍຖືວ່າບ້ານເພິ່ນຢູ່ ອັນນັ້ນບ່ອນເຮັດວຽກກໍໃສ່ວ່າ ບໍ່ໃສ່ກໍເປັນຫຍັງ ຂ້າມໄປ. ນັ້ນຢູ່ກໍນາສະລາ ໄດ້. ນີ້ແມ່ນຕົວຢ່າງຄ່າວໆເນາະ ບໍ່ມີໝ່ອງເຮັດວຽກເດ້ປະຊາຊົນເນາະ ເຮັດໄຮ່ເຮັດນາບໍ່ໃຊ້. ຖ້າອ້າຍນ້ອງກາຍເກົ້າ ເພິ່ນກໍຕິກໃສ່ຄືເກົ່າ. ໝາຍເຫດ ຈຳນວນກາຍເກົ້າກໍຕິກໃສ່ຄືກັນ. ຊື່ ແລະ ນາມສະກຸນຂອງພໍ່ ກໍຂຽນຊື່ພໍ່ ທ້າວເດ້ ທ້າວຄືກັນ ທ້າວຈັນ ວໍລະສານເນາະ ວັນທີ 10 ເດືອນ 10 1946 ຕົວຢ່າງເນາະ. ຖ້າເພິ່ນບໍ່ເສຍຊີວິດກໍບໍ່ຕິກເນາະ. ອາຊີບປະຊາຊົນ ການເງິນ ໂນນສະອາດ. ຊື່ແມ່ ນາງຄືເກົ່າ ນາງຈັນ ນາງວັນ ວັນສາຍເນາະ ວັນສານ ວໍລະສານ. 2 ເດືອນ 2 1948 ຕົວຢ່າງ ເກີດ ເສຍຊີວິດກໍຕິກເສຍຊີວິດ. ອາຊີບແມ່ເຮືອນ ນອກຈາກການໂນນສະອາດ. ກວດຄືນ ພາຍຫຼັງຄີແລ້ວເບິດແລ້ວ ກວດຄືນ. ກວດຄືນ. ຕົວນີ້ອາຈານຂໍແປງໜ້ອຍໜຶ່ງເນາະ ເປັນເດືອນ 12 ເດືອນ 11 ກໍໄດ້ເນາະ ເອົາເດືອນ 11 ແລ້ວວັນເຂົ້າລັດຖະກອນນີ້ເນາະ ຊິແປງຄືນໜ້ອຍໜຶ່ງ ໃຫ້ບັນດາທ່ານເຫັນວ່າລະບົບຂອງເຮົາມັນຊິເປັນແນວໃດເນາະ. ສ່ຳນີ້ເນາະ ແປງໃຫ້ເຫັນວ່າມັນຊິຟ້ອງຫຍັງເກີດຂຶ້ນເນາະ. ອັນນີ້ເປັນຂໍ້ມູນຕົວຢ່າງຊື່ໆເດີ ວ່າຊິໃຫ້ ກໍລະນີເຮົາພິມຜິດພິມຫຍັງຊື່ໆເນາະ ອັນນີ້ຈຸດປະສົງ. ເອົາແລ້ວເບິດແລ້ວ ເຮົາກໍບັນທຶກ ບັນທຶກໄວ້ປຶບ ແນ່ ເຮົາຈະສັງເກດເຫັນວ່າ ວອລລຸ່ມເນາະ Mass B 121 ເຫັນບໍ່ 100 ຕົວ ເຮົາເລື່ອນເບິ່ງ ເຮົາເລື່ອນເບິ່ງເນາະ select ເຫັນບໍ່ select ວ່າວັນທີ 10 ເດືອນ 1 ວັນທີ 10 ເດືອນ 1 ປີເຮົາບໍ່ຖືກເນາະ ປີບໍ່ຖືກ ແຕ່ມັນບອກວ່າເຈົ້າທີ່ຜິດຢູ່ນີ້ເນາະ ປີບໍ່ຖືກ ວ່າລັດຖະກອນສົມບູນເຮັດບໍ່ຖືກ. ສະນັ້ນ ປີ 2001 ເນາະ ອາຈານເຂົ້າ 2001 ກົດອີກ ບັນທຶກອີກ ບັນທຶກປັບ ໄດ້ບໍ່? ຍັງທ້ວງອີກ ແນ່ ຕຳແໜ່ງເບື້ອງພັກບໍ່ໄດ້ເລືອກເນາະ ມັນຈະ select ເຫັນບໍ່ອາຈານວ່າ ໂຕສີແດງນີ້ເປັນໝາຍຂໍ້ບັງຄັບ ຖ້າເຮົາບໍ່ເລືອກນີ້ ໂປຣແກຣມຈະບໍ່ໃຫ້ບັນທຶກເນາະ. ບາງອັນມັນໃຫ້ໄປຢູ່ ແຕ່ບໍ່ໃຫ້ບັນທຶກເນາະ. ເຮົາກໍມາເລືອກ ອາຈານບໍ່ໄດ້ເລືອກເນາະ ເລືອກວ່າເປັນສະມາຊິກພັກ ສະມາຊິກ ແລ້ວກົດບັນທຶກອີກ ໄດ້ລະ. ຄັນເປັນແບບນີ້ນະ ໂປຣແກຣມມັນກຳລັງບັນທຶກຢູ່ເນາະ ແນ່. ນີ້ວັນທອງເນາະ ວັນທອງ ນີ້ເນາະ ວັນທອງ ຖືວ່າການບັນທຶກຂໍ້ມູນຖືວ່າສຳເລັດເນາະ ຫົວໜ້າພະແນກໄອທີເນາະ. ແນວອື່ນເຮົາຊິບໍ່ເບິ່ງ ຖືວ່າຜ່ານການແນະນຳການປ້ອນຂໍ້ມູນປະຫວັດຫ້າໜ້າເຂົ້າໂປຣແກຣມຄຸ້ມຄອງສະມາຊິກພັກມາຮອດນີ້ ຖືວ່າຈົບສິ້ນເນາະ. ຂໍຂອບໃຈບັນດາທ່ານໃຫ້ກຽດຕິດຕາມ ແລະ ເບິ່ງການແນະນຳຂອງຂ້າພະເຈົ້າ. ຖ້າວ່າມີບັນຫາໃດຍັງບໍ່ເຂົ້າໃຈ ກໍສາມາດຕິດຕໍ່ຫາເບີໂທໂດຍກົງ 020 ແລ້ວກໍ 222 33204 ເນາະ ຕິດຕໍ່ຂ້າພະເຈົ້າໄດ້ຕະຫຼອດເວລາເນາະ. ຂໍຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມ.